ມື້ຄືນນີ້ຝົນຕົກທາງບ້ານເຮົາພີ່ນ້ອງເອີຍ ຕົກແຮງເຕີບ ເກືອບວ່ານ້ຳໄຫຼທາງພຸ້ນແຫຼະພີ່ນ້ອງເອີຍ. ເຮົາບໍ່ໄດ້ໄປເຍືອງອຶ່ງຄືນນີ້ ໄດ້ຍິນຂ່າວວ່າເຂົາເຈົ້າໄປຈັບອຶ່ງໄດ້ຄືນນີ້ ເຮົາຊິໄປຖາມຊື້ນຳເຂົາເຈົ້າ ເຂົາເຈົ້າຈັບໄດ້ຢູ່ທາງນາເຂົາເຈົ້າພຸ້ນພີ່ນ້ອງເອີຍ. ໄດ້ຍິນຂ່າວວ່າອຶ່ງເຜົາມີແຕ່ໂຕໃຫຍ່ໆ ມື້ນີ້ເຮົາຊິອອກໄປນາເຂົາເຈົ້າໄປຊື້ອຶ່ງມາຕົ້ມກິນພີ່ນ້ອງເອີຍ. ໂອ້ຍ ໃສລະອຶ່ງນະ ບໍ່ໄດ້ບໍ່? ຄືວ່າໃຜໄດ້ອຶ່ງ ເຈົ້າວ່າໃຜໄດ້ອຶ່ງ? ອ້ອມບໍ່? ໂອ້ ລຸງອ້ອມໄດ້ບໍ່? ຫຼາຍເຕີບບໍ່? ໂອ້ ໃສໂຕໄດ້ນະເບິ່ງ ຫຼາຍເຕີບບໍ່? ເບິ່ງອຶ່ງເພິ່ນກ່ອນພີ່ນ້ອງເອີຍ ເພິ່ນໄດ້ອຶ່ງ. ມື້ຄືນນີ້ເຮົາບໍ່ໄດ້ໄປເຍືອງຄືນນີ້ ທາງນອກພີ້ບໍ່? ຢູ່ຖັງນີ້ບໍ່? ໂອ້ ເຕັມຖັງບໍ່ຈັກເວີຍ. ໂອ້ຍ ມາລຸ້ນນຳກັນພີ່ນ້ອງເອີຍ ປີນີ້ເຮົາກໍຊິເຫັນອຶ່ງນີ້ແຫຼະ. ໂອ້ ນີ້ ມີແຕ່ໂຕບັກໃຫຍ່ພີ່ນ້ອງເອີຍ ອຶ່ງ. ໂອ້ ນີ້ ເຂົາເຈົ້າເອົາຂີ້ດິນໃສ່ ເຂົາເຈົ້າຢ້ານມັນຕາຍ. ອັນ ຈັບເອົາໃນນ້ຳບໍ່ນີ້? ໂອ້ ອຶ່ງໃນນ້ຳພີ່ນ້ອງເອີຍ ອຶ່ງເຜົາ ອຶ່ງເຜົາພີ່ນ້ອງເອີຍ. ໂອ້ ແນວໃດເພິ່ນນີ້ ໄດ້ຫຼາຍແນວເພິ່ນນີ້. ແມ່ນຫຍັງອັນນີ້? ເອົາ ບໍ່ທັນຕາຍເດ້ນີ້ ງູສິງ. ໂອ້ ເຮັດຈັ່ງໃດເອົານີ້ ຄືໄດ້? ໂອ້ ໄປເຍືອງລະເຫັນ ອອກກາງຄືນເນາະເພິ່ນນີ້ເນາະ. ໂອ້ ໂຕງູສິງນອນເຜື່ອຍ ງູສິງນັ້ນໃດ. ແຕ່ຝົນຕົກແລ້ວອອກເບິດເນາະ ສັດເນາະ. ເບິ່ງ ຊິໄປເບິ່ງຖຽງນັ້ນ ຖຽງລຸງອ້ອມ. ມາຖຽງນີ້ເພິ່ນບໍ່ຂາຍພີ່ນ້ອງເອີຍ ເພິ່ນໄດ້ບໍ່ຫຼາຍວ່າຊັ້ນ. ຍັງອີກສອງຖຽງວ່າໄດ້ອຶ່ງ ເຮົາຊິໄປເບິ່ງວ່າເຂົາເຈົ້າໄດ້ຫຼາຍປານໃດ ເຂົາເຈົ້າຊິຂາຍໃຫ້ຢູ່ບໍ່ ຫຼືຈັ່ງໃດ. ໂອ້ ແລ່ນມານຳທາງກໍພໍ້ເພິ່ນຢູ່ຂ້າງທາງເລີຍ ຖຽງນີ້ ວ່າຊິໄປເອົາອຶ່ງຖຽງເພິ່ນ. ໄດ້ຈັກໂລ? ມັນບໍ່ແມ່ນເດ້ໂຕນີ້ຫັ້ນ ອີຫຍັງຈະວ່າ ໂອ້ ໄດ້ 3 ໂລ. ມັນບໍ່ແມ່ນ. ເຂົາຄືວ່າບັກຍາວໆ ໄດ້ຍິນເຂົາວ່າສັນຍາວ. ໃສອຶ່ງຫັ້ນ? ໂອ້ ໂຕນັ້ນໄດ້ 3 ໂລພຸ້ນ. ປາດໂທ້ ງູສິງພີ່ນ້ອງເອີຍ ເພິ່ນໄດ້ໂຕໃຫຍ່ຂະໜາດ ຝົນຕົກມັນອອກ. ພໍດີ 2 ໂລອຶ່ງພີ່ນ້ອງເອີຍ. ໂຕໃຫຍ່ເຕີບບໍ່? ເບິ່ງຕິ ອຶ່ງເຜົາ ໄຂເບິ່ງດູ ມີແຕ່ອຶ່ງເຜົາ. ມັນລົງນ້ຳໄດ້ບໍ່ອຶ່ງນີ້? ລົງ ຈັບເອົາໃນນ້ຳເລີຍແມ່ນບໍ່? ລົງຄາວດຽວນະ. ໄຄຢູ່ດອກ ຄັນມັນໄດ້ລົງນ້ຳມັນໄຄນີ້. ບໍ່ໄຄບໍ່ຂີ້ດອກ ລົງຄາວດຽວນະ. ນີ້ພີ່ນ້ອງເອີຍ ອຶ່ງ ອຶ່ງເຜົາ ອຶ່ງເຜົາ. ເທົ່າໃດແຫຼະ? ເອົາ ໃຜຊິຈັກເອີ ບໍ່ຈັກ. ຊຸມເຈົ້າຊື້ເທົ່າໃດຊະອັນນີ້? ເຮົາກໍບໍ່ຈັກ ເຮົາຊິຊື້ໄປຕົ້ມກິນ. ຂ້ອຍກໍບໍ່ຈັກຄືກັນ ແລ້ວແຕ່ຊິໃຫ້ ແລ້ວແຕ່ຈະໄດ້ຊະ ແລ້ວແຕ່. ເອົາ ເຮັດໃຫ້ເຂົາເຈົ້າເບິ່ງແດ່. ຂ້ອຍບໍ່ຈັກເອີ ເວົ້າ ຍາວ. ມາພໍ້ພີ່ນ້ອງເພິ່ນ ພີ່ນ້ອງເອີຍ ພີ່ນ້ອງເຮົາເອງ ເພິ່ນບໍ່ຈັກລາຍຊິຂາຍໃຫ້ ແລ້ວແຕ່ຊິໃຫ້ວ່າຊັ້ນ. ໃສ່ເບິ່ງ ເຄີຍຂາຍຈັກເທື່ອ. ປ້າ ທີ່ບໍ່ທັນຕາຍບໍ່ນີ້? ໂອ້ຍ ໃຫຍ່ອີ່ຫຼີ. ຈັບຄໍຂຶ້ນມາເບິ່ງດູ ຈັບຄໍຂຶ້ນມາ ບໍ່ກ້າບໍ່? ໄປຕີແລ້ວເຫງົາ ວ້າ ແຕ່ເຮັດອາລາດເລີຍ ຢູ່ໃນມັນ ໄປແລ້ວເຫັນໂລດແມ່ນບໍ່? ລົງໄປຊິຈັບອຶ່ງກໍເຫັນໂລດແຫຼະ. ໂອ້ ເຫັນເພິ່ນນັ້ນແຫຼະກ່ອນ. ໄມ້ສະ ໄມ້ແສນ ເອົາໄປໃຫ້ອັນແຜ່ທວນເຈົ້າເດີ ໂຕນີ້ເດີ. ອັນນີ້ເອົາແລ້ວ ໃຜເອົາ? ພໍ່ເອົາ. ລະຕອນຈ້ອງຕະຄືດນີ້. ໂອ້ ຫຼາຍປານໃດແລ້ວໂຕນີ້? 200,000. ໂອ້ ໂຕ ໂອ້ ຄູທວນເພິ່ນມັກ. ເຈົ້າຈ້ອງແຕ່ຄືນນີ້ ເພິ່ນໂທນຳຢູ່ນີ້. ເຮົາບໍ່ໄດ້ຖືເອົາແນວໃສ່ເດ້ນີ້ ຊິເອົາເລີຍເດ້ນີ້. ເອົາ ເອົາແນ່ ເອົາ ມັດເອົາຈັກໜ້ອຍ. ເອົາ ແລ້ວກໍເອົາໄວ້ໃຫ້ໄດ້ ບໍ່ມີແນວຈັບ ມັນຕະກະແຕກ. ໂອເຄ ເຮົາຊິໄປເບິ່ງຖຽງນັ້ນເດ້ ເຂົາວ່າລຸງອ້ອມໄດ້ວ່າຊັ້ນ. ຕັ້ງແຕ່ມັນບໍ່ຫຼາຍ ບໍ່ໄດ້ຂາຍ. ຊິໄປເບິ່ງຖຽງລຸງອ້ອມອີກພີ່ນ້ອງເອີຍ. ມັດເອົາຈັກໜ້ອຍ ເອົາອັນ ມັດແບບເກົ່າ. ມັດເບິ່ງ ເບິ່ງໂລດ ເຂົ້າໄປເບິດຢູ່ແຖວນັ້ນ ໄປເບິດທຸກຖຽງແຖວນະ. ເຂດນີ້ເນາະ ມັນອອກກວ່າເນາະ ທາງນີ້ມັນ ໂອ້ຍ ອອກໄດ້ໃກ້ນີ້. ໂອ້ ຫ້ວຍເບັ້ນ ແຖວໜ້າໜວດ ບ່າວແມັກກີ້ໄປໄດ້ແຕ່ຊ່ຳນີ້ມື້ນີ້ ອຶ່ງນ້ອຍໆໜຶ່ງ. ແຖວນັ້ນມັນບໍ່ໄດ້ ບໍ່ມີ. ໄປເບິ່ງ ຕົວນີ້ຊິໄປໃຫ້ອີແປປົ່ນ ຕົວນີ້. ເອົາເງິນໃຫ້ເພິ່ນກ່ອນພີ່ນ້ອງເອີຍ. ໄປ ຂອບໃຈ ຂອບໃຈ. ພໍດີເພິ່ນໄດ້ອຶ່ງມາພໍດີພີ່ນ້ອງເອີຍ. ຖຽງທີ່ເຮົາຈະໄປ ຍັງອີກຖຽງໜຶ່ງ ເຮົາຊິໄປອີກພີ່ນ້ອງເອີຍ ທາງນັ້ນ. ຕົວນີ້ເຂົາເຈົ້າໄດ້ 2 ໂລມາໃຫ້ເຮົາ. ມາຮອດນີ້ກໍຄາຫົວຊ້ຳບາດນີ້ ລົດມໍໄຊໄປບໍ່ໄດ້. ເຮົາຊິໄດ້ຂ້າມຫົວນີ້ແຫຼະໄປ ຖຽງຕົວນັ້ນ ເຮົາແນມເຫັນບໍ່ ຖຽງບ່ອນເຮົາຊິໄປ. ໂອ້ ລອດນ້ຳມັນຈັບໄປບາດນີ້. ບໍ່ໄດ້ບໍ່ ເຈົ້າປ້າ ລຸງໄດ້ບໍ່ໄດ້ໄປບໍ່? ໂອ້ ຄືວ່າປາຕູນລຸງອ້ອມໄດ້ວ່າຊັ້ນ ຂ້ອຍຊິໄປຖຽງລາວ. ນີ້ແຫຼະ ນີ້ຂອງສາວເປືອງໄດ້ແລ້ວ 2 ໂລ ລາວໄດ້ແຕ່ອຶ່ງເຜົາ. ເຈົ້າບໍ່ໄດ້ພາກັນໄປຕິຊັ້ນ? ອໍ ບໍ່ລົງນອນ ບໍ່ໄດ້ໄປຈັບອຶ່ງບໍ່ດຽວນີ້? ເອີຍ ຝົນຕົກຍັງນອນໜັກເລີຍ. ຂີ່ລົດຈັກໄປບໍ່ໄດ້ ຄາຫົວ ຂ້ອຍຍ່າງລັດໄປນີ້. ຖຽງນັ້ນເພິ່ນບໍ່ໄດ້ໄປຫາເຍືອງ ເຮົາຊິໄປຖຽງນັ້ນ ບ່ອນເພິ່ນໄດ້ຍິນຂ່າວວ່າເພິ່ນເຍືອງອຶ່ງໄດ້. ເຮົາຍ່າງໄປບໍ່ຖືກທາງ ລົດຄານ້ຳໝາກຈັບ ຍ່າງລັດທົ່ງໄຮ່ທົ່ງນາ. ໂອ້ ຝົນຕົກຄືນນີ້ດິນກໍຊຸ່ມເລີຍ ຫຍ້າກໍຊິເກີດຂຽວງາມແລ້ວບາດນີ້. ໂອ້ ຖຽງຫຼັງນັ້ນ ອຶບ ມາຮອດຖຽງເພິ່ນແລ້ວພີ່ນ້ອງເອີຍ. ຖຽງບ່ອນເພິ່ນໄດ້ອຶ່ງ. ຮະ ໂອ້ ກິນເຂົ້າ ເຊີນແຊບ ເຊີນແຊບ. ຕົ້ມອຶ່ງບໍ່ລຸງ? ໂອ້ ຕົ້ມອຶ່ງເພິ່ນວ່າພີ່ນ້ອງເອີຍ. ໄປເບິ່ງກ່ອນ. ຄືວ່າໝານອຶ່ງບໍ່ຄືນນີ້ ໄດ້ບໍ່? ໂອ້ ຫອຍມາແບ່ງຂາຍໃຫ້ເມືອຕົ້ມແດ່ຕິລຸງ. ວ່າຊິມາແບ່ງເອົານຳໄດ໋ເດນີ້. ໂອ້ ໂອ້ ຂຶ້ນໄປເບິ່ງຕົ້ມອຶ່ງນຳເພິ່ນກ່ອນພີ່ນ້ອງເອີຍ. ໂອ້ ເພິ່ນຢູ່ໄຮ່ຢູ່ນາເພິ່ນ ວ່າຊິມາເອົາອຶ່ງນຳເພິ່ນ ໄດ້ຍິນເຂົາວ່າເພິ່ນໄດ້ອຶ່ງ. ເຂົາໄດ້ອຶ່ງກັນເພິ່ນຊັ້ນ. ໂອ້ ເບິ່ງຕົ້ມອຶ່ງ. ໂອ້ ລູກຊາຍເພິ່ນ ວ່າຊິໄປນຳກັນ ພີ່ນ້ອງເອີຍ. ວ່າຕົ້ມອຶ່ງມີແຕ່ອຶ່ງເຜົາເນາະ. ໄຂ່ມີຢູ່ເນາະ. ບໍ່ໄຂ່ ບໍ່ປານໃດ. ໂອ້ ຈັບເອົາກ່ອນບໍ່ຢາກ. ມັນບໍ່ທັນໄດ້ໂຄມເຫິງ. ບໍ່ ນານ ໃຫ້ມັນໂຄມກັນເຫິງໆ ມັນຈັ່ງມີໄຂ່. ໃຊ່ ເອີ ນີ້ໆ ເຫຼືອຕົ້ມກິນເພິ່ນກໍໄດ້. ບໍ່ໄດ້ ບໍ່ແບ່ງໃຫ້ເນາະຊັ້ນເນາະ. ບໍ່ໄດ້ແບ່ງ ມັນບໍ່ຫຼາຍ. ເອົາ ຂ້ອຍກໍໄດ້ນຳບ່າວສົມສີຢູ່ ໄດ້ 2 ໂລ. ໂອ້ ມາເຫິງບໍ່ໄດ້ແຕ່ກຸງເທບ ຄືວ່າໄປກຸງເທບ ມາສອງສາມມື້ແລ້ວ. ເອີ ເພິ່ນຢູ່ໄຮ່ຢູ່ນາພີ່ນ້ອງເອີຍ. ເອີ ບໍ່ໄດ້ເຂົ້າບ້ານເຂົ້າເມືອງເລີຍ. ເອົ້າ ອັນ ຕອນເຈົ້າໄປກຸງເທບ ເມຍໄດ້ຊັ້ນ ຢູ່ໃສຊັ້ນ ໄປນຳກັນບໍ່? ຢູ່ນີ້ກັບລູກ. ນີ້ແຫຼະສອງຄົນ. ເອີ ຢູ່ກັບລູກສອງຄົນນີ້. ລູກຊາຍເດ້ຊະ? ບໍ່ ມີແຕ່ໄປ. ເອີ ເຈົ້າພໍ່ຈັ່ງອວດເນາະ ໃຫ້ລວຍໆຢູ່. ໝານຢູ່ຕິ ເອົາເງິນມາຝາກປ້ານະ. ພໍໄດ້ຢູ່ ຫາກບໍ່ຫຼາຍ. ບໍ່ ມັນຫາຍາກເງິນ. ເຫັນເພິ່ນຢູ່ກຸງເທບ ເຫັນເພິ່ນລົງຄລິບເຮົາເບິ່ງ ເພິ່ນກັບໝູ່ເພິ່ນນີ້ ພີ່ນ້ອງເອີຍ ເຂົາເຈົ້າເປັນລຸງ. ໂອ້ ເດີພີ່ນ້ອງ ກິນເຂົ້າເດີ. ກິນເຂົ້າຕົ້ມອຶ່ງ ພີ່ນ້ອງເອີຍນີ້. ໂອ້ ເຮົາກໍຊິມາຕົ້ມອຶ່ງກິນ ເຮົາກໍໄດ້ ໄດ້ອຶ່ງ 2 ໂລ. ທາງບ້ານເຂົາບໍ່ໄດ້ຫຼາຍບໍ່? ບໍ່ ໄດ້ແຕ່ອຶ່ງນ້ອຍໆນະ. ລູກຊາຍໄປກໍໄດ້ອຶ່ງນ້ອຍໆ ມັນບໍ່ໃຫຍ່ຄືທາງອຶ່ງເຈົ້ານີ້. ທາງເຈົ້ານີ້ອຶ່ງເຜົາ. ມັນອຶ່ງເຈົ້າໃຫຍ່. ກໍໃຫຍ່ເຕີບຢູ່ ທັງໃນດົງຜົມໄດ້ ຄັນມີໃຫຍ່ເດ້. ອໍ ເຈົ້າໃຫ້ ເຮົາກໍໄດ້ອຶ່ງ 2 ໂລ ຊິມາຕົ້ມກິນພີ່ນ້ອງເອີຍ. ວ່າຊິມາແບ່ງກັນນຳລຸງ ເພິ່ນໄດ້ບໍ່ຫຼາຍ ໄດ້ບໍ່ຫຼາຍ ບໍ່ຫຼາຍ. ເອົາ ຈົ່ງໄວ້ຊິໄວ້ອ້ອມໃສ່ຫວາຍບໍ່? ເອີ ຊິໄວ້ອ້ອມໃສ່ຫວາຍ ຄົນບໍ່ເຄີຍເຍືອງໄປເຍືອງນະ ເພິ່ນນະ ບໍ່ຢາກເຫັນຮຸ່ງປານໃດ. ໂອ້ ອ້ອມ ເມຍຊິໄປນຳກໍລູກໄຫ້ບັດນີ້ ຢ້ານພໍ່ໄປອີກ. ໂອ້ ອ້ອມໃສ່ຫວາຍນີ້ຄັກເດ້ ຂ້ອຍຈົນຕຽມໃຫ້ ອີຫຍັງກໍໄດ້ ເພາະວ່າຊິໄປ. ໄປ ໂອເຄ ກັບກ່ອນເດີລຸງເດີ. ຂອບໃຈ ຂອບໃຈ. ມາກັບຊຽງນ້ອຍ ລົດມາບໍ່ໄດ້ ຫຼົງທາງ ຄານ້ຳໝາກຈັບ ກໍເລີຍຍ່າງລັດມາ ຍ່າງມາແລ້ວກໍຍ່າງເມືອອີກ. ຈາກລົດໄປຫາຖຽງປະມານບໍ່ໄກດອກ ປະມານ 500 ແມັດ. ເອີ ທາງຂົວຫີນ. ໂອ້ ເປັນຂົວຫີນທຳມະຊາດເລີຍ ຮ່ອງໂຕນີ້ກໍໄດ້ ນ້ຳໄຫຼລອດຖ້ຳ ໄຕ່ເສີຍ ຂ້າມເສີຍ. ເຈົ້າເຂົ້າໄປລົງຫັ້ນ ລອດເຂົ້າຖ້ຳໄດ້ເດ້. ໄປສ່ອງເບິ່ງດູທາງລຸ່ມ ເຈົ້າລົງໄປສ່ອງເບິ່ງດູ ສອດພີ້ເລີຍ. ນີ້ ຖ້ຳມັນສອດນ້ຳໄຫຼລັດນີ້ ສອດນີ້ເລີຍ ນ້ຳຮ່ອງສອດຂອງໂປ່ງໄຫຼລັດນີ້ ຫີນສອງກ້ອນນີ້ຊົນກັນ ພໍດີເປັນທາງຂ້າມເລີຍ ພໍດີເລີຍ. ໄປເອີຍ ໄປເດີ ພໍດີເໝາະເລີຍ ທາງລົດຂ້າມ ລົດໄຖຂ້າມ. ໂອ້ ຝົນຕົກຄືນນີ້ເດ້ນີ້ ນ້ຳພໍດີ ພໍດີຈັບອຶ່ງ ນ້ຳບໍ່ຫຼາຍ ອຶ່ງລົງມານີ້ກໍຊ່ຳຊິຈັບເອົາເລີຍ. ທາງນັ້ນກໍມີໜອງນ້ຳ ຟ້າດັງບໍ່ຫຼາຍບາດພີ່ນ້ອງເອີຍ ມັນກໍເລີຍອຶ່ງບໍ່ຫອກ. ຄັນຟ້າແຕກແຮງໆນີ້ ອຶ່ງນີ້ສະໜັ່ນເລີຍ ລົງໜອງນ້ຳສຸດຍອດເລີຍ. ແຖວນີ້ກໍມີອຶ່ງນີ້. ເບິ່ງ ມາເບິ່ງເຮືອນນີ້ ກິນເຂົ້າກັບຫຍັງ? ບ້ານເຮົາມື້ນີ້ຝົນຕົກ ກິນເຂົ້າກັບຫຍັງ? ໄດ້ຫຍັງກິນນີ້? ໂຕ ມີແຕ່ຕົ້ມອຶ່ງ ອຶ່ງເຜົາພີ່ນ້ອງເອີຍ. ໄຂ່ບໍ່? ໄຂ່ບໍ່? ໄຂ່ ໄຂ່ ໄຂ່. ໃຊ້ຈັບຂຶ້ນເບິ່ງດູໂຕນະ. ອຶ່ງໄຂ່ພີ່ນ້ອງ ອຶ່ງໄຂ່ ອຶ່ງເຜົາ ໄຂ່ເບິດ. ບ້ານເຮົານີ້ ໂອ້ ໂຕ ເປັນຕາແຊບຂະໜາດໃດ ອຶ່ງໄຂ່. ບ້ານເຮົານີ້ ວ່າແຕ່ຝົນຕົກພີ່ນ້ອງເອີຍ ອຸດົມສົມບູນ ພໍໄດ້ກິນຢູ່ອຶ່ງໄຂ່. ໄປຈັບເອງບໍ່ນີ້? ໂອ້ ເພິ່ນໄປຈັບເອງ ໄດ້ບໍ່ໂລໜຶ່ງ? ນັ້ນແຫຼະ. ໂອ້ ໄຄແລ້ວເວີຍ ເຮົາບໍ່ໄດ້ ໄປ ເຮົາລະໄປຊື້ນຳເພິ່ນ ໄປຊື້ນຳເພິ່ນໄດ້ອຶ່ງ 2 ໂລ ຊິມາຕົ້ມກິນ ມີແຕ່ອຶ່ງເຜົາ. ໂອ້ ແກ່ມັນບໍ່ຫັ້ນ? ແກ່ມັນພີ່ນ້ອງເອີຍ ລົດແກ່ມັນ ລົດແກ່ມັນໄປຂາຍ. ເອີ ໂຕ ໂອ້ ບັນຍາກາດຍາມເຊົ້າໆນີ້ຄັກຂະໜາດ ຝົນຕົກຊຸ່ມດີ ປັກກຸ່ມຊຸ່ມເຢັນ ບ້ານເຮົາ ຖືວ່າໄປຫາຢູ່ຫາກິນກໍຄັກ ເຂົ້າທ່າບັນຍາກາດຂະໜາດເລີຍ. ມື້ນີ້ໄປຫາສັບຫວາຍມາອ້ອມໃສ່ອຶ່ງນີ້ກໍຄັກເດ້ນີ້. ໄດ້ໂລໄປຊື້ຊ້ຳ ໄດ້ອຶ່ງ 2 ໂລ. ໂອ້ ຊິມາຕົ້ມກິນ. ບ່າວແມັກກີ້ໄປກໍບໍ່ໄດ້ ໄດ້ອຶ່ງໜ້ອຍ ບໍ່ໄດ້ຮອດເຄິ່ງໂລຊ້ຳດອກ ອຶ່ງນ້ອຍໆ ລູກມັນ. ຮະ ແບບນີ້ເນາະ ແບບນີ້ແຫຼະ ລູກມັນນີ້ ນີ້ໆ ຊ່ຳນີ້ແຫຼະ. ບ່າວແມັກກີ້ໄປ ຫຼາຍຕົວນັ້ນ ແລ້ວບໍ່ຄິດຢາກ ມັນຕົວນ້ອຍ ແລ້ວ ຫຼາຍຕົວນີ້ ໄປຫາຊື້ຕົວໃຫຍ່ນຳເພິ່ນ ບໍ່ຈັບເອົາຊ້ຳ. ໂອ້ ເພິ່ນໝານໃດທາງນັ້ນ ເພິ່ນໄດ້ອຶ່ງ ລວມແລ້ວປະມານ 5 ໂລວ່າຊັ້ນ ເພິ່ນບໍ່ຂາຍເບິດ. ໂອ້ ໂອ້ ຝົນຕົກແນວນີ້ໄປເຍືອງກະຕ່າຍຄັກບໍ່ຈັກເນາະ. ຄືນນີ້ຄັນເຮົາໄປເຍືອງກະຕ່າຍນີ້ເໝາະ ຝົນຕົກ ເຂົ້າດົງເຂົ້າປ່າກໍຄັກ. ຊິຊວນພານຕ້ອຍເພິ່ນເຂົ້າປ່າຢູ່ພີ່ນ້ອງເອີຍ ຝົນຕົກເລີຍ ໄປຫາ ເຍືອງເຫັນບໍ່? ເຍືອງ ຢອງເຂົ້າໄປໃນປ່າໃນດົງມັນຈັ່ງບໍ່ດັງເນາະ ບໍ່ດັງເດ້ມັນ. ຝົນຕົກແລ້ວ ຊິຊວນພານອາເພິ່ນຢູ່. ໂອ້ ພານອາໄປຫຍັງເລີຍບໍ່ຢາກຂຶ້ນ. ຈັ່ງວ່າ ເປັນຕາແຊບຢູ່ ໂຕໃຫຍ່ໆ ມີໄຂ່ ອີກໂຕນ້ອຍໆ ນີ້ບໍ່ຢາກປານໃດແລ້ວພີ່ນ້ອງເອີຍ ລູກມັນ ລູກມັນ ຫຼັງວ່າເອົາຄຳປະຕູກະຢ່າມັນວ່າຊັ້ນ. ຟາດທັງຂີ້ເລີຍເນາະ ບໍ່ໃສ່ຂີ້ກໍໄດ້. ຫຼາຍຢູ່ໃນໂນນສູງຫັ້ນ. ຫຼາຍເຕີບ ຫຼາຍ ມັນໂຕນ້ອຍອີ່ຫຼໍ. ເຈົ້າກໍໄປບໍ່? ໄປເບິດສອງຄົນ. ໄປແລ້ວບັດ. ຄັນຜ້າດັງແຮງໆ ນີ້ໄຄຢູ່ເນາະ ຜ້າແຕກດັງໆ ນີ້ ໂອ້ຍ ຊ່ຳຊິເອົາແຕ່ເຂົ້າອຶ່ງ ໄດ້ພຸ້ນລະ 10 ໂລ 20 ໂລ ຄືປີກ່ອນນະ. ຝົນບໍ່ໄດ້ແຮງໄດ້ອອກມາທາງໄຮ່ ມັນແຮງກວ່ານີ້. ທາງເໜືອພຸ້ນກໍບໍ່ຕົກ ໂທໃສ່ສ່ຽວທາງບ້ານນາຕັງ ບໍ່ມີຝົນເລີຍ. ໂອ້ ລົດຟອດ ລົດດຸດນີ້ຫາວເປັນຫາວພີ່ນ້ອງເອີຍ ຊ່ວງນີ້ຝົນຕົກດິນອ່ອນ ອອກໄປຫາດຸດໄຮ່ດຸດສວນ. ມາກິນເຂົ້າກັບຕົ້ມອຶ່ງນຳກັນພີ່ນ້ອງເອີຍ ບາດນີ້ ອຶ່ງໂຕໄປຈັບຄືນນີ້ບໍ່ຕົ້ມນີ້ ໂຕຊື້ມາບໍ່ທັນຕົ້ມບໍ່? ຊື້ມາ 2 ໂລພີ່ນ້ອງເອີຍ ບໍ່ທັນຕົ້ມກິນ ອັນນີ້ກິນອຶ່ງ ບ່າວແມັກເພິ່ນໄປຈັບເອງນີ້ ຜົນງານເພິ່ນພີ່ນ້ອງເອີຍນີ້ ມີແຕ່ເຫຼນມັນ ໂຕນ້ອຍໆ ນີ້ ບໍ່ທັນໄດ້ໄຂ່ ຕ້ອງເຮົາຊື້ມາອຶ່ງເຜົາ ມັນໄຂ່ ມີແຕ່ລູກມັນ ແຊບໆ ນຳກັນພີ່ນ້ອງເອີຍ. ໂອ້ ໄດ້ບໍ່ໂລໜຶ່ງ? ບໍ່ຮອດດອກເນາະ. ໂອ້ຍ ມີແຕ່ໂຕນ້ອຍໆ ເນາະ ລູກມັນ ເດ້ ໂຕນີ້ໃຫຍ່ແນ່ ໂຕນີ້ ອຶ່ງເຜົາ ບໍ່ທັນໄຂ່ຊ້ຳ. ໂອ້ ໂຕນີ້ໄຂ່ເດ້ ອຶ່ງຢາງ ອຶ່ງຢາງໂຕນີ້ໄຂ່ແນ່ພີ່ນ້ອງເອີຍ. ໄປເຮືອນໃດກໍພໍ້ແຕ່ຕົ້ມອຶ່ງ ໄປຂຸດຫວາຍມາອອມໃຫ້ຄັກເລີຍ. ມາເດີ ສຽງນ້ອຍມາເດີ ໂຕບໍ່ໃຫຍ່ປານໃດ ໄຂ່ເຕັມທ້ອງ. ເຫັນເຫຼືອງ ເຫັນໂມ້ແລ້ວ ດູມັນແຂງ. ປີ້ງໃຫ້ຢູ່ຕົ້ມ ບໍ່ເຄີຍປີ້ງ. ອຶ່ງຢາງອ່ອນດີເນາະ ດູກມັນອ່ອນ ບໍ່ແຂງຄືອຶ່ງເຜົາ ອຶ່ງເຜົາຄັນມັນໄຂ່ໄດ້ເລື່ອງ. ໂອ້ ຄັກ ຕົ້ມຈັ່ງໃດຈັ່ງສຽບ. ໄປທ່າລຳໂປງບໍ່ ໂນນສູງ ໃຫ້ພໍ່ໃຫຍ່ບໍ່? ມາ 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 ບ່າວລອຍມາ ກິນເຂົ້າຕົ້ມອຶ່ງ. ຫຼາຍບໍ່ອຶ່ງ ບໍ່ໄດ້ບໍ່ອຶ່ງ. ໄປຢ້ຽມທາງໃດ ດົງໄພບໍ່? ບໍ່ໄດ້ນອນດົງໜ້າ ໃຫ້ພໍ່ໃຫຍ່ຊຽນ ດົງໄພມັນຝົນບໍ່ຕົກ ມັນຮອດແຕ່ເຮືອນພະລັງ ແລ້ວກໍດິນ ເຂົາໄປດົງໝໍ້ໄພເຂົາໄດ້ 2 ໂລ. ຝົນບໍ່ຕົກ ເຂົາອອກ. ໄອ້ມິງ ລາວຊວນໄປຢູ່ຄືນນີ້ ບໍ່ໄດ້ໄປ ໄປ. ກິນເຂົ້າກັບຫຍັງຕອນເຊົ້າ? ເຈົ້ານະ ຕົ້ມອຶ່ງຄືກັນບໍ່? ເອີ ບໍ່ໄດ້ກິນ ບໍ່ຫຼາຍປານໃດ ມັນປາຍັງຫົກຫຼາຍ ໂອ້ ໃບຕອງຫຼາຍ ໄປພໍ້ງູແຮງຢ້ານຊ້ຳ. ໂອ້ ໂອ້ ຄັກຢູ່ ອຶ່ງຢາງມັນໄຂ່ ອຶ່ງເຜົາບໍ່ຢາກມີໄຂ່ປານໃດ ອຶ່ງເຜົາ. ມັນ ນ້ຳບໍ່ທັນມີ ນ້ຳບໍ່ຫຼວງເນາະ. ທັງຜ້າກໍແຕກມາແຫ້ງເລີຍນະ. ຄັນຜ້າດັງຄືແຕ່ເກົ່ານີ້ ໂອ້ໂຕ ອອກຂະໜາດນັ້ນ. ເອົາກຸດໄວ້ມາອອມຈະອຶ່ງບາດຄັກແລ້ວເນາະ. ຝົນຕົກນະ ຫວາຍປົງ ມັນເດ້ ຂອງເຈົ້າໂຕໃຫຍ່ຢູ່ບໍ່? ບໍ່ໄປ ເກີດໃໝ່ເດີ. ຈະບໍ່ຢາກເອົາມັນພຸ້ນແຫຼະ. ເຈົ້າມາທາງໃດ ມື້ໂຕນ້ອຍໆ ໂອ້. ອຶ່ງຢາງນີ້ໄຂ່ຄູ່ໂຕຢູ່ ໂຕບໍ່ໃຫຍ່ແຕ່ວ່າມັນໄຂ່. ພໍດີແຫະ ມັນຈັກຫຼາຍກິນມັນ ພໍດີແຫະ. ມອມເລິດເລີຍ ແບບບໍ່ເອົາຂີ້ອອກ. ເອົາ ອຶ່ງໄດ້ລະ ອຶ່ງແດງ. ເຈົ້ານ້ອຍບໍ່ກິນບໍ່? ບໍ່ຢາກ. ຄັກໆ ເຮົາກໍໄດ້ກິນ ປີນີ້ເຮົາກໍໄດ້ກິນ ຄືກັນນັ້ນແຫຼ້ວ. ອ່ະ ຮຽບຮ້ອຍ ອີ່ມແລ້ວບາດນີ້. ໂອເຄພີ່ນ້ອງ ເອົາ ສຳລັບຄລິບນີ້ກໍຝາກໄວ້ສ່ຳນີ້ກ່ອນພີ່ນ້ອງເອີຍ.